ຢູ່ບ້ານຫ້ວຍລົວ ຢູ່ໃກ້ໆກັນບໍ່ກັບເຮືອນອັນຫຼັງນ້ອຍໆ ອັນລຽງກັນສາມສີ່ຫຼັງນະ? ເຮືອນນ້ອງເງິນ. ເອົາ ເຈົ້າຢູ່ຝັ່ງນີ້ເນາະ. ເປັນເອື້ອຍນ້ອງກັນ. ເປັນເອື້ອຍນ້ອງກັນບໍ່? ໂດຍ. ອໍ ເຮືອນນ້ອງເງິນຫັ້ນນະ. ໂດຍ. ອໍ ສະແດງເປັນເອື້ອຍນ້ອງ ກໍເປັນເອື້ອຍນ້ອງກັນກວ່າກັບເຂົານ້ອງລຽງ ນ້ອງເຈດີນະຊະ ແມ່ນບໍ່? ໂດຍ. ໂອ້. ໂອ້ໂທ້ ຍັງອັນນີ້ເນາະພີ່ນ້ອງເອີຍ. ຫ້ອງນ້ຳອັນ VIP ບໍ່? ງ່າໄມ້ກໍມີ. ໂທ້ ພີ່ນ້ອງເອີຍ ໃຊ້ງານຢູ່ບໍ່ນີ້ເນາະ? ເລິກດີນີ້. ນ້ຳລາວພີ່ນ້ອງ. ເປີດຄລິບເປີດພາບມາຕອນນີ້ກໍຢູ່ພີ້ເດີເນາະພີ່ນ້ອງເອີຍ ບ້ານແກ້ງດວງໃນເນາະພີ່ນ້ອງເອີຍ. ບ້ານແກ້ງດວງໃນ ມາຫາທາງພໍ່ຕູ້ເມຍສອງເນາະພີ່ນ້ອງເອີຍ. ພໍ່ຕູ້ເມຍສອງທີ່ວ່າທາງບ່າວໄລໄດ້ເຂົ້າມາຕັ້ງແຕ່ປີກ່ອນໆພຸ້ນແຫຼະພີ່ນ້ອງເອີຍ. ກໍບໍ່ໄດ້ເຂົ້າມາຫາທາງພໍ່ຕູ້ເພິ່ນກໍເກືອບປີປາຍເນາະພີ່ນ້ອງເອີຍ. ເອົາ ມື້ນີ້ກໍເຂົ້າມາຢ້ຽມມາຢາມເບິ່ງກ່ອນເນາະພີ່ນ້ອງ. ກໍມີທັງ FC ຄອມເມັນມາຢູ່ເນາະ. ມີທັງ FC ເພິ່ນກໍຄອມເມັນມາວ່າ ເອົາ ໃຫ້ຫາ ອອກໄປຫາເຂດໃໝ່ໆ ແບກແນວນຳແດ່ເນາະພີ່ນ້ອງ. ໂອ້ ກໍສຸດແຕ່ຊິໄປແຫຼະພີ່ນ້ອງເອີຍ ແຕ່ວ່າໄປແລ້ວເຮົາຖ່າຍລົງໄປກໍຄືຮູ້ແຫຼະພີ່ນ້ອງ ວິວມັນບໍ່ດັນເນາະ ມັນບໍ່ນັ້ນເນາະ ກໍເລີຍໄປ ສຸດແຕ່ຊິໄປ ເລື່ອງໄປນະເນາະພີ່ນ້ອງ. ເອົາ ສະບາຍດີເດີພີ່ນ້ອງເດີເນາະ. ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າພີ່ນ້ອງເອີຍ. ພົບເຈີກັນຢູ່ພີ້ແຫຼະພີ່ນ້ອງເອີຍ. ລືມຊື່ລືມສຽງເພິ່ນແລ້ວລະ ບໍ່ໄດ້ເຂົ້າມາແຕ່ດົນແລ້ວພີ່ນ້ອງເອີຍ. ດຽວຊິເຂົ້າໄປຖາມເພິ່ນເບິ່ງເນາະວ່າຊື່ຈັ່ງໃດແດ່ເນາະ. ເອົາ ໄປພີ່ນ້ອງເອີຍ ດຽວເຂົ້າໄປຫາທາງພໍ່ຕູ້ເພິ່ນນຳກັນເລີຍເນາະ. ເປັນຈັ່ງໃດ? ໂອ້ ເຮືອນຊານລາວນີ້ກໍຍັງຢູ່ສະພາບເກົ່າເນາະ. ປ່ຽນກະຕູບນ້ອຍອັນໜຶ່ງພີ່ນ້ອງເອີຍ. ມຸງພະຍະ ຂໍອະນຸຍາດຂຶ້ນເຮືອນແດ່ເດີ. ໂອ້ ໂທ້ ອຶບ ໂທ້ ພີ່ນ້ອງ ອຶບ ອຶບ ສະບາຍດີຕູ້. ເຈົ້າ. ໄດ້ຍິນຢູ່ບໍ່? ບໍ່ແຈ້ງ. ໄດ້ຍິນບໍ່ແຈ້ງເນາະ. ເຈົ້າ. ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່? ເຈົ້າ. ທາງນັ້ນເລີຍ ມັນບໍ່ຮູ້ ອັນ ລາວບໍ່ຮູ້ພາສາເນາະ. ເອີ. ໂອ້ ອັນນີ້ທາງນ້ອງຫຍັງວະ ຈຳບໍ່ໄດ້. ຊື່ອາມັນ. ອາມັນ. ໂດຍ. ທີ່ວ່າອັນຊິເອົາເມຍຕອນນັ້ນບໍ່ມີເງິນແຕ່ງຫັ້ນບໍ່? ໂດຍ. ເອົາແລ້ວບັດນີ້ເນາະ. ເອີ. ໂອ້ ຈົນໄດ້ລູກ. ເອີ ໄດ້ຈັກເດືອນແລ້ວນະ? 1 ເດືອນ. ເອີ ຂາວເນາະ. ເອີ ເອົາມືລົງຕູ້ ເອົາມືລົງ ພໍແລ້ວ. ເອີ ບໍ່ໄດ້ເຂົ້າມານີ້ກໍດົນເຕີບລະພີ່ນ້ອງເອີຍ. ຫຍັບມາພີ້ກໍໄດ້ຈ້ະ ຫຍັບມາພີ້. ເອົາໄປນີ້ ຫຍັບເອົາໄປໃນເຕະກ່ອນເລີຍ. ອ່ານກີ ສະບາຍດີອ່ານເດີ. ໂດຍ ສະບາຍດີ ສະບາຍດີ. ໂອ້ຍເນາະ. ໃຊ່ ຄືຈັ່ງວ່າຕອນນັ້ນເຫັນທາງບ່າວລີເພິ່ນມາແຈ້ງຂ່າວດີບໍ່? ໂດຍ. ເພິ່ນຊິມາສ້ອມແຊມເຮືອນໃຫ້ບໍ່? ໂດຍ. ເອົາ ດີໃຈນຳເດີ. ໂດຍ. ພໍ່ຕູ້ກໍເຫັນຮຸ່ງຢູ່ບໍ່ຕູ້? ບໍ່ເຫັນ. ບໍ່ເຫັນບໍ່? ແດດແຮງແລ້ວກໍບໍ່ເຫັນ. ໂອ້ ຄັນວ່າມັນແບບວ່າບໍ່ແດດນະເຫັນເນາະ. ຈ້ະ. ແຕ່ວ່າທາງແມ່ຕູ້ອັນນີ້ບໍ່ເຫັນເລີຍເນາະ. ຄືກັນແຫຼະ. ຄືກັນ. ເມຍອີກຜູ້ໜຶ່ງໄປໃສລະ? ມັນ ໄປຫາໜໍ່ໄມ້ນະ. ໄປຫາໜໍ່ໄມ້ ຢູ່ນຳອ້າຍຜູ້ນັ້ນ. ໂອ້ ໂອ້ ຢູ່ນຳ ແມ່ເຮົານະ. ໂອ້ ຜູ້ນີ້ເມຍກົກບໍ່ຜູ້ນີ້? ເມຍປາຍ. ເມຍປາຍເນາະ. ເອີ. ມັນດົນແລ້ວ. ເມຍກົກມັນໄປຫາໜໍ່ໄມ້ນັ້ນ. ເຈົ້າບໍ່ໄດ້ໄປນຳລາວບໍ່? ບໍ່. ເປັນຄືກັນເບິດເນາະ ເມຍລາວສອງຄົນນະ ບໍ່ເຫັນຮຸ່ງຄືກັນເບິດບໍ່? ເອີ. ບໍ່ ເມຍກົກ ແມ່ເຮົານະ ລາວເຫັນ ແຕ່ລາວຫູໜວກ ແຕ່ຫູໜວກເນາະ. ໂດຍ. ຈ້ະ. ໂອ້ ຈຳບໍ່ໄດ້ແລ້ວ ບໍ່ໄດ້ກັນພີ່ນ້ອງ ມັນດົນເນາະ. ເອີ ໄດ້ທາງບ່າວລີເຂົ້າມາຫາຢູ່ບໍ່? ມື້ວານນີ້ລາວໄປເນາະ. ອໍ ໂດຍ ໂດຍ ໂດຍ. ແລ້ວເພິ່ນມາແຈ້ງ ເພິ່ນຊິເຮັດຫຼັງໃໝ່ໃຫ້ບໍ່ ຫຼືວ່າແນວໃດ? ໂດຍ ໜຶ່ງ ເຮັດຫຼັງໃໝ່ໃຫ້. ເຮັດຫຼັງໃໝ່ໃຫ້ເລີຍເນາະ. ໂດຍ. ເພິ່ນກຳລັງສັ່ງໄມ້ມາບໍ່? ໂດຍ. ຄືວ່າເຫັນຕອນນັ້ນວ່າມີງົບມາເທົ່າໃດ? ສີ່ ປາຍນີ້ 45 ລ້ານ. ຄັນເຮັດເຮືອນເຮັດຊານນີ້ກໍໜ້າຈະບໍ່ພໍດອກພີ່ນ້ອງ ຄັນເຮັດຫຼັງໃໝ່ເນາະ ຄັນແບບວ່າສ້ອມແຊມ ຊື້ແປ້ນ ຫຼືວ່າໃສ່ຝາກະຈາດໄມ້ນີ້ ໜ້າຈະພໍຢູ່ພີ່ນ້ອງ. ຄັນວ່າເຮັດຫຼັງໃໝ່ເລີຍນີ້ ລະດັບ 100 ປາຍລ້ານພຸ້ນແຫຼະ ຈຶ່ງຊິພໍ. ຈ້າ. ຈັກແລ້ວ ຄັນເຮັດແບບໃຫ້ມັນດີກວ່ານີ້ໜ້ອຍໜຶ່ງຫັ້ນນະ. ເຈົ້າບໍ່ນອນຢູ່ນີ້ບໍ່ບັດນີ້ຕຸ? ນີ້ນອນ. ນອນຢູ່ນຳກັນເບິດບັດນີ້ເນາະ. ໂດຍ. ມາສາມຄົນນອນຢູ່ນີ້ ນອນຢູ່ເພິ່ນນີ້ ນອນຢູ່. ອໍ ຢູ່ໝ່ອງໄອ້ຜ້າຂຽວນີ້ກໍເປັນຫ້ອງນອນບໍ່? ໂດຍ. ຜ້າບັດ. ເອົາຜ້າບັດອ້ອມໄວ້. ໂດຍ. ເອີ ຫຼັງນັ້ນບໍ່ມີໃຜນອນເດີ ຫຼັງນັ້ນເນາະ. ໂດຍ ເຮັດເຮືອນຄົວ. ເຮັດເຮືອນຄົວ. ອໍ ເປັນຕາຢ້ານໄຟໄໝ້ແທ້ ເຮືອນຄົວເຈົ້າກໍເບິ່ງແດ່ພີ່ນ້ອງເອີຍເນາະ. ມີແຕ່ເຄື່ອງຂອງພຸລຸງພຸງພັງຢູ່. ໄໝ້ມານີ້ ໂອ້ຍ ໄຟແບບ ອັນຫຼັງຄາກໍຫຍ້າຊ້ຳພີ່ນ້ອງເອີຍ. ປະຕູເຈົ້າຊື່ວ່າຈັ່ງໃດນະເຈົ້າ? ເຮົາລືມແຫຼະ. ນະລະມືໄມ. ເຈົ້າບໍ່ຈື່ຊື່? ບໍ່ ນະລະມືໄມ ອະລະມືໄມ. ຊື່ຂ້ອຍນີ້. ໂດຍ. ອາສູດ. ອາສູດເນາະ. ເຈົ້າ. ເອີ ກະດຽວວ່າບໍ່ຈື່ຊື່ເຈົ້າຂອງ. ເອີ ລາວບໍ່ຮູ້. ເອີ ລາວບໍ່ຮູ້. ເມຍເຈົ້າເດ້ ຊື່ຫຍັງ? ຕາເຮີ. ຕາເຮີ. ນີ້ຕາເຮີ. ຕາເຮີ. ເອີ. ເອີ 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 ອັນເອົາເມຍຜູ້ນີ້ແຫຼະ ໄດ້ລູກຄົນນີ້ບໍ່? ເອີ ເອີ ແມ່ນແຫຼະ. ແມ່ນບໍ່? ເອີ. ຄົນນີ້ບໍ່ ແມ່ໄດ້ ແມ່ເຈົ້າແທ້ໆ? ໂດຍ ແມ່ນ. ອໍ ຂ້ອຍເອົາແມ່ປາຍນີ້ ກໍຂ້ອຍບໍ່ມີລູກ ຂ້ອຍຈະເອົາແມ່ນີ້ ກໍຈະໄດ້ລູກນັ້ນ. ໂດຍ. ເອີ. ເອີ ກໍເລີຍໄດ້ຜູ້ໜຶ່ງ. ເອີ ໄດ້ຜູ້ໜຶ່ງ. ຍັງຊິເອົາອີກຢູ່ບໍ່? ເອົາລູກ ຍັງຊິເອົາອີກຢູ່ບໍ່ລູກນີ້? ບໍ່ເອົາແລ້ວເນາະ. ບໍ່ໄດ້ໄປຖາງໄຮ່ບໍ່? ເມືອແຕ່ໄຮ່ແຫຼະນີ້. ໂອ້ ຫາຊິເມືອແຕ່ໄຮ່. ເອີ. ໂອ້ ໄປເສຍຫຍ້າໄຮ່ ໄປເສຍຫຍ້າໄຮ່. ເອີ ໄຮ່ລົກນັ້ນນະ ໄຮ່ລົກນັ້ນກໍເຄີຍຖືເຂົ້າ ເຂົ້ານ້ອຍນັ້ນນະ. ໂດຍ. ເຂົ້າເຈົ້ານີ້. ແນວໃດ? ແລ້ວວ່າເຂົາປູກຫັ້ນ ປູກເຂົ້າເຈົ້າແລ້ວວ່າ ປູກເຂົ້າເຈົ້າ. ເອີ ເຄີຍສັກເຂົ້າເຈົ້ານັ້ນນະ. ໂອ້ ພໍໄດ້ຍາມອັນນັ້ນແຫຼະ ມາຫຸງກິນບໍ່? ບໍ່ງາມນະ ບໍ່ເບິ່ງມັນແດດ ອັນນີ້ມັນຕາຍໝົດນັ້ນ. ຝົນບໍ່ຕົກເນາະ. ເອີ ເຈົ້າ. ບໍ່ຕົກ. ເອີ ໂອ້ຍ ຝົນບໍ່ຕົກແລ້ວເຂົ້າຕາຍເບິດ. ເອີ ໂອ້ໂຫ ໂອ້ ຕົກ ໂອ້ ໄຄໄດ້. ເອີ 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 ອັນນີ້ກໍບໍ່ໄດ້ຕົກເລີຍ. ໂດຍ. ແດດອັນນີ້ກໍໝົດຕາຍ. ດິນຊິປູກເຂົ້າກໍຍັງ ເຂົ້ານີ້ນະ. ປູກຢູ່ບ່ອນເກົ່າ ປູກຢູ່ ເຂົ້າມັນໄປໃສມັນຊິງາມ ເນາະ. ຕ້ອງມີຜຸຍໃສ່ເດ້. ມີຢູ່ບໍ່ຜຸຍໃສ່? ຜ ປຸຍໃສ່ເຂົ້າຮະ? ບໍ່ມີ ກໍບໍ່ມີປຸຍຂ້ອຍ ບໍ່ມີເນາະ. ເອີ ບໍ່ມີປຸຍຂ້ອຍ. ແບບເຈົ້ານັ່ງຢູ່ນີ້ ເຈົ້າເຫັນເຮົາແຈ້ງຢູ່ບໍ່ຕຸ? ເອີ ມັນແຈ້ງ ເອີ ມັນ ມັນບໍ່ແຈ້ງນຳເບິ່ງກູເຈົ້າ ຄືຄົນລະ ອັນນີ້ນີ້ນະ ດຳບໍ່? ເອີ ຄົນດຳໆບໍ່? ເອີ ເອີ ກໍນີ້ ດຳ ເຮົາໃສ່ເສື້ອດຳ ບໍ່ແຈ້ງນະ ບໍ່ແຈ້ງເນາະ. ເອີ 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 ເບິ່ງແຕ່ຕາຂ້ອຍກໍບໍ່ແຈ້ງ ມັນໄປ ມັນ ເຊິ່ງໄປມັນຖືໄມ້ນັ້ນກໍນີ້ ຖືໄມ້ຢູ່ພຸ້ນນີ້ ຢູ່ນີ້. ແຕ່ກໍຍັງ ມັນໄປກໍບໍ່ໄດ້ ມັນເມື່ອຍໝົດກະໂຕນັ້ນນະ. ແຕ່ກໍຍັງໄປເນາະ. ເອີ ໄປແລ້ວບໍ່ໄດ້ແລ້ວ ໄປມັນ ໄປແຮງມັນຍັງລົ້ມໂລດ. ໂດຍ. ໂອ້ ເອີ ຈະຕາຍແລ້ວອັນນີ້ນະ. ໂດຍ ເອີ ຜູ້ນີ້ກໍໄປນຳກັນບໍ່? ເອີ ໄປນຳກັນເບິດສາມເລີຍ. ເອີ ໄປນີ້ສອງນີ້ ບັດຜູ້ໜຶ່ງໄປຫາໜໍ່ໄມ້. ເອີ ໄປຫາໜໍ່ໄມ້. ຍາມເວລານອນນີ້ ເຈົ້ານອນຢູ່ກາງ ເມຍນອນຢູ່ຂ້າງໆບໍ່? ນອນຢູ່ນີ້ແຫຼະຂ້ອຍນີ້. ເຈົ້ານອນຢູ່ຫັ້ນ. ເອີ ບັດເມຍສອງຄົນນອນຢູ່ໃສຊະ? ເອີ ນອນຢູ່ພຸ້ນນັ້ນເດ້. ເອົ້າ ບໍ່ໄດ້ນອນຢູ່ກາງບໍ່? ຢູ່ຄົນລະຂ້າງບໍ່? ບໍ່ມີ. ເອີ ອັນນີ້ເວົ້າ ຢ່າວ່າເມຍນອນຂ້າງ ຜູ້ໜຶ່ງນອນຂ້າງນີ້ ຜູ້ໜຶ່ງນອນຂ້າງນີ້. ນອນຢູ່ພຸ້ນນັ້ນແຫຼະ ຂ້ອຍນອນຢູ່ນີ້. ເອີ ເຈົ້າເສຍສະຫຼະໃຫ້ເມຍນອນຢູ່ພື້ນເລີຍ. ເອີ ເອີ ອັນນີ້ເວົ້າ. ເອີ ເກັ່ງເນາະເຈົ້າເນາະ ຕູ້ເນາະ. ໂອ້ຍ ໂອ້ ເວົ້າ. ຢ່າວ່າໃຫ້ເມຍນອນ ເຈົ້ານອນຢູ່ກາງ. ຕັດແວ່ນໃຊ່ໄໝ? ມີແວ່ນໃຊ່ບໍ່? ແວ່ນ ເອົາແວ່ນໃສ່ຕາ. ກໍບໍ່ມີແວ່ນ. ບໍ່ມີແວ່ນ. ເອີ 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 ໃຜຊະຜູ້ນີ້? ລູກພີ່ນ້ອງຊາວບ້ານ. ອໍ ເພິ່ນມາຫຼິ້ນນຳ. ອັນນີ້ຄືຫຼານຢູ່ບ້ານນີ້ນະ. ນ້ອງຢູ່ບ້ານນີ້ນະ. ປະມານ ບໍ່ແມ່ນລູກຂ້ອຍເດ້. ເອີ ໃຊ່ລູກ ໃຊ່ລູກເຈົ້າຊະ? ແຕ່ອັນນີ້ແຫຼະ. ເອີ ຈື່ຢູ່ເນາະ. ໃນອັນລູກໃພ້ນີ້ໄປແຕ່ງໄປໃບ້ໄປຂໍແລ້ວບໍ່? ແຕ່ງແລ້ວບໍ່ລູກໃພ້? ຍັງ. ຍັງບໍ່? ເອີ ບໍ່ມີ ແຕ່ງ ບໍ່ມີເງິນແຕ່ງນັ້ນນະ. ເອີ ລາວໃຫ້ໄປແຕ່ງແລ້ວ. ມັນຢາກແຕ່ງກໍ ປີໜ້າ ກໍບໍ່ ປີໜ້າເລີຍເນາະ. ປີໜ້າເລື້ອຍໆ. ເອີ ບໍ່ມີ ປີໜ້າແລ້ວກໍໄດ້ເງິນ ກໍບໍ່ໄດ້ເງິນກໍແຕ່ງຍາກ. ໂດຍ. ກໍໄດ້ໄກ່ໄດ້ໝູ ກໍໄດ້ເງິນຊື້ໄກ່ໄດ້ ກໍເກັບໜຶ່ງກໍບໍ່ມີ ກໍແຕ່ກໍບໍ່ໄດ້ແລ້ວ. ເມຍນີ້ຄົນບ້ານໃດເມຍເຈົ້າ? ບ້ານຫ້ວຍລົວ. ບ້ານຫ້ວຍລົວ ໂອ້ ພຸ້ນເນາະ. ເອີ ບ້ານລົວແຫຼະແມ່. ຢູ່ບ້ານຫ້ວຍລົວ ບ້ານລົວ ບ້ານສະກີນັ້ນ ຫ້ວຍ ເທິງບ້ານ ເທິງບ້ານສະກີໄປ. ເອີ. ກ່ອນຊິຮອດບ້ານຫ້ວຍ ເອີຍ ກ່ອນຊິຮອດບ້ານອີ່ຫຍັງວະ? ບ້ານສະມູນ. ກ່ອນຊິຮອດບ້ານສະມູນເນາະ. ບ້ານສະມູນ ແລ້ວກະບ້ານຫ້ວຍສານເນາະ. ເອີ ແມ່ນບໍ່? ບ້ານສະມູນ ບ້ານຫ້ວຍລົວເລີຍ. ບໍ່ ອັນນັ້ນ ສົມມຸດເຮົາຂຶ້ນໄປຫັ້ນນະ. ໂດຍ. ເອີ ບ້ານຫ້ວຍລົວ ແລ້ວກະ ສະມູນ ສະມູນ ຫ້ວຍສານເນາະ. ເອີ ແລ້ວກະບ້ານເຟືອງບໍ່? ໂດຍ. ເອີ ແມ່ນ ສະມູນ ຫ້ວຍສານ ກໍແກ້ງຢາງ ແກ້ງຢາງ ເຟືອງ ຮະ ດັບ ກະລັບລົງມາພີ້. ເອີ ກະລັບ ເຟືອງ ຮອດຊາຍແດນ ບ້ານເຟືອງ ແລ້ວກະຊາຍແດນ. ໜ້າຕາຄ້າຍໆ ຄ້າຍໆ ໃຜວະ ເບິ່ງ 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 ຜູ້ນີ້ ໜ້າຕາຄ້າຍໆ ນ້ອງຫຍັງວະ? ນ້ອງຫຍັງນະ? ຊື່ນ້ອງເພັນ ນ້ອງຫຍັງນີ້ແຫຼະ. ເປັນອ້າຍນ້ອງກັນບໍ່? ບໍ່ຮູ້ຈັກເນາະ. ຢູ່ບ້ານຫ້ວຍລວກ ຢູ່ໃກ້ໆກັນບໍ່ກັບເຮືອນອັນຫຼັງນ້ອຍໆ ອັນລຽງກັນສາມສີ່ຫຼັງນະ? ບໍ່. ເຮືອນນ້ອງເງິນ. ເອົາ ເຈົ້າຢູ່ຝັ່ງນີ້ເນາະ. ເປັນເອື້ອຍນ້ອງກັນ. ເປັນເອື້ອຍນ້ອງກັນບໍ່? ໂດຍ. ອໍ ເຮືອນນ້ອງເງິນຫັ້ນນະ. ໂດຍ. ອໍ ສະແດງເປັນເອື້ອຍນ້ອງ ກໍເປັນເອື້ອຍນ້ອງກັນກວ່າກັບເຂົານ້ອງລຽງ ນ້ອງໃຈດີນະຊະ ແມ່ນບໍ່? ໂດຍ. ໂອ້ ຍາດກັນໄດ໋ນີ້ເນາະ. ຍາດກັນແຕ່ບໍ່ເຄີຍໄປ. ແຕ່ບໍ່ເຄີຍໄປເນາະ. ໂດຍ ບໍ່ຮູ້ລະ. ເຈົ້າຢູ່ບ້ານໄປຫຼິ້ນຕະຫຼອດ. ເອີ ເຈົ້າອາຍຸຈັກປີລະເຈົ້ານະ? 18 ປີ. 18. ໂດຍ. ເຈົ້າເດ້? 20 ປີ. 20 ປີ ເຈົ້າດື່ນປີໜຶ່ງເນາະ. ໄດ້ຢູ່ນຳກັນໄດ້ຈັກປີແລ້ວນີ້? ຈັກເດືອນນະ? 3 ປີ ໄດ້ 3 ປີແລ້ວບໍ່? ອັນຕອນຂ້ອຍເຂົ້າມາຕອນນັ້ນກໍຢູ່ນຳກັນແລ້ວບໍ່? ໂດຍ. ໂອ້ ແຕ່ວ່າບໍ່ມີເງິນໄປແຕ່ງ. ໂດຍ. ອັນນີ້ກໍຍັງບໍ່ມີຢູ່. ບໍ່ໂທມາບອກລະ ຫາມາແຕ່ງປີໜ້າ. ປີໜ້າໄດ້ເລີຍເນາະ. ໂດຍ. ເຮັດຈັ່ງໃດມັນຫາບໍ່ທັນ ມັນຫາບໍ່ໄດ້ເນາະຕູ້ເນາະ. ເຈົ້າ. ຊິ ໄດ້ເງິນລະໄດ້ຊື້ເຂົ້າລະກໍມາ. ຢ່າແລ້ວກໍເວົ້ານຳເພິ່ນນີ້ແຫຼະ ເຮັດຈັ່ງໃດເຮົາບໍ່ມີກັນ ມີແຕ່ໄປອັນເຮັດຕາມຮີດຄອງປະເພນີໃຫ້ເພິ່ນ ອັນຄອບເພິ່ນອີ່ຫຍັງກໍແລ້ວແຫຼະເນາະຕູ້ເນາະ. ເຮົາບໍ່ມີເດ້ຊິເຮັດ ແມ່ນ ຜູກແຂນຍິ່ງໃຫຍ່ຄືໝູ່ ກໍມັນກໍເປັນໄປບໍ່ໄດ້ແຫຼະ. ເອີ. ເຮົາຊິໄປເອົາຕາມໝູ່ນີ້ຕາຍເດ້ເນາະ. ແມ່ນ. ເຮົາບໍ່ມີກະຕາມອັນເຮົາບໍ່ມີຫັ້ນແຫຼະ. ເຈົ້າ. ເຈົ້າຊິໄປບືນໃສ່ ໄປກູ້ໄປຢືມມາ ເຈົ້າເປັນໜີ້ເປັນສິນລຳບາກໃຈອີກ. ເຈົ້າ. ແມ່ນ. ເປັນໜີ້ຄົນອື່ນນະມັນລຳບາກໃຈ ແນວມັນແຫຼະ. ຄືແບບ ຄືເພິ່ນຢາກເວົ້າໃສ່ເຮົາແດ່. ໂດຍ. ແບບເພິ່ນເວົ້າ ເຖິງເພິ່ນບໍ່ເວົ້າກໍໃສ່ເຮົາ ບັດເພິ່ນເວົ້າໄປທາງອື່ນ ເຮົາກໍຄຶດໄປອີກ. ໂດຍ ແມ່ນ. ເຮົາເປັນຄົນຄຶດຫຼາຍ. ໂດຍ. ເຂົ້ານ້ຳກະທາງບໍລີຊື້ມາໃຫ້ຢູ່ບໍ່? ໂດຍ. ກະໂອເຄ ເຫຼືອສາມສອບ ສີ່ສອບ. ປາໂຕ ສ່ຳຊິກິນ ລະວັງເຮືອນຫັກເດີ. ເຈົ້າ. ເຂົ້າຫຼາຍສອບຊ້ຳ ສ່ຳຊິກິນ ບັດນີ້ມີແຕ່ຫາເງິນ. ເຈົ້າ. ຫາເງິນໄປແຕ່ງລູກໃພ້. ເຈົ້າ. ເພິ່ນບອກຢູ່ບໍ່ວ່າຄ່າດອງຈັກລ້ານ? ເຫຼືອເທົ່າໃດ? 4 ລ້ານ. ຕອນນີ້ເຫຼືອ 4 ລ້ານບໍ່? ໂດຍ. ເຫຼືອ 4 ລ້ານກໍຄືຈົບເລີຍບໍ່ບັດນີ້? ໂດຍ. ໂອ້ ເຈົ້າຖອກໄປຈັກລ້ານເດ້? ເຊ 5 ລ້ານເຈົ້າ. ຖອກໄປ 5 ລ້ານ ທັງເບິດນະ ອັນເພິ່ນເອົານຳ 9 ລ້ານ. ໂດຍ. ສົມມຸດວ່າເຮົາມີເງິນໄປຖອກເພິ່ນແລ້ວ ເຮົາບໍ່ແຕ່ງບໍ່ຫຍັງກໍໄດ້ບໍ່? ບໍ່ໄດ້ວ່າໃຫ້ແຕ່ງ. ເພິ່ນໃຫ້ແຕ່ງເຮັດຮີດ. ໂອ້ ເພິ່ນຕ້ອງໃຫ້ແຕ່ງເນາະ. ໂດຍ ຢາກໄດ້ໝູ່ສອງໂຕ. ຢາກໄດ້ໝູ່ສອງໂຕ. ເຮົາກະ ເພິ່ນກະດີຢູ່ນະ. ສົມມຸດວ່າເຮົາມີແຕ່ເງິນໄປແຕ່ງ ແບບໄປເຮັດຕາມຮີດຕາມຄອງນີ້ ເງິນຄ່າດອງເຮົາຍັງບໍ່ທັນໄດ້ຈ່າຍກໍໄດ້ ແຕ່ວ່າ ໂດຍ ໄດ້ເນາະ. ໂດຍ. ເພິ່ນບອກວ່າໃຫ້ເອົາ ອີຫຍັງຕອດນະ? ສັ່ນ. ເຈັບກະໂຕ. ຫື? ເຈັບກະໂຕ. ເຈັບກະໂຕ. ໂອ້ ເຮົາຈົນຕົກໃຈເບິດ ຄິດວ່າມີແນວຕອດ. ເຈັບກະໂຕກໍຕ້ອງໄປເນາະຕູ້ເນາະ. ໂອ້. ລາວວ່າ ລາວບໍ່ ເຮົາບອກແລ້ວລາວບໍ່ຕ້ອງໄປໃຫ້ ບໍ່ຕ້ອງເຮັດ ເຮົາເຮັດດຽວເຮົາກໍໄດ້. ໂດຍ. ເຮັດໃຫ້ເຮົາກໍໄດ້. ເອົາເລີຍ ເຮົາ ລາວກໍຢາກເຮັດເດ້. ອໍ ຢາກຊ່ອຍລູກແຫຼະ ລາວຍັງແບບໄປໄດ້ມາໄດ້ຢູ່ຫັ້ນນະ ບໍ່ຢາກຢູ່ຊື່ໆເນາະຕູ້ເນາະ. ເຄີຍເວົ້າແລ້ວນຳລາວ. ພໍ່ເອີຍຢູ່ເຮືອນ. ເຮັດຫຍັງ? ກິນເຂົ້າແລ້ວບໍ່ ມາແຕ່ສວນນະ? ເຈັບກະໂຕໝົດ. ກິນເຂົ້າແລ້ວບໍ່ ມາແຕ່ສວນນະ? ກິນແລ້ວ. ນະ ກິນແລ້ວເນາະ. ກິນ ບໍ່ມີອາຫານກິນນະ. ກິນແຈ່ວ. ບໍ່ມີອາຫານ. ເຈົ້າ. ກິນໝີ່ກັບປອງປາ. ກິນໝີ່ກັບປອງປາ. ປາກໍມີ ໃສ່ເມຍ ໃສ່ມອງ. ອໍ ໃສ່ມອງ. ປານ້ອຍ ປານ້ອຍ. ເອີຍເນາະ ນີ້ແຫຼະພີ່ນ້ອງເອີຍ ຜູ້ເຖົ້າເພິ່ນບໍ່ຢາກຢູ່ເຮືອນຢູ່ຊານເນາະ ແຮງຢູ່ແຮງເມື່ອຍເພິ່ນນະ. ຢູ່ເຮືອນຄືກັນ ມີແຕ່ຢາກໄປ. ທາງແມ່ເຖົ້າກໍຄັນວ່າເພິ່ນບໍ່ເຈັບແຂ້ງເຈັບຂານະ. ແມ່ເຮົາ ແມ່ກົກຫັ້ນແຮງກະຕິກມັກໄປ ເນາະ ແຕ່ວ່າໄປຫາໜໍ່ໄມ້ ໄປຫຍັງ ເຮົາໄປຕະຫຼອດ. ເຮົາວ່າຢູ່ເຮືອນກ່ອນ ໄດ້ລະຫານກິນກໍຍັງໄປ. ໂດຍ. ບໍ່ຢາກຢູ່ນະ. ແມ່ນບໍ່ນີ້ນະ? ເອີ ແມ່ນ. ໂອ້ ບໍ່ ໄລ່ໝາກຫຍັງມານະ? ຖືກຕ້ອງ. ປາໂທ້ ເອີໆໆ ຊາຍາເອີຍ. ອັນທີ່ຕາມນັ້ນບໍ່? ປາໂທ້ ແຫຼະ ບໍ່ຢູ່ບໍ່ເຊົາເນາະ. ເອົາ ສະມີແຕ່ວ່າເຮົາກັບກ່ອນເດີຕູ້ເດີ ບັດນີ້ເດີ. ຈ້າ. ມື້ໜ້າມື້ໃນຊິມາຢ້ຽມໃໝ່. ໂດຍ. ເອົາ ດຽວຊິໄປເອົາໝີ່ມາໃຫ້ຕົ້ມ. ໄປ ໄປເອົາໝີ່ນຳຂ້ອຍກໍໄດ້ ໄປ. ໄປ ໄປ. ເອົາເດີ ໝີ່ໄວ້ລວກໄວ້ຕົ້ມ. ໂດຍ ໂອເຄ ມີແຕ່ວ່າກັບກ່ອນເດີບັດນີ້ເດີ. ໂດຍ. ສະບາຍດີເດີເນາະ. ໄປພີ່ນ້ອງເອີຍ ສຳລັບຄລິບນີ້ກໍລ່ຳລາເດີພີ່ນ້ອງເດີ. ໄປພຸ້ນມີບ້ານຄົນອີກບໍ່ນ້ອງ? ມີຢູ່ບ້ານ ໄປທາງນີ້ ບ້ານແກງກອກ. ບ້ານ ໄປທາງນີ້ກໍໄປຮອດນ້ຳເຊ. ເອີ ໄປນີ້ກໍມີບ້ານຄົນອີກເນາະ. ໄປທາງແວ. ບ້ານແກ້ງປໍ. ໂດຍ. ຈະເຄີຍໄປບໍ່ປະຕູນ? ບໍ່ເຄີຍ. ສະບາຍດີເດີ. ພີ່ນ້ອງ ຈັກຫຼັງຄາເຮືອນເຂົ້າໄປ? ເຂົ້າໄປບ້ານແກ້ງປໍ 13 ບໍ່? 13 ໂອ້ ບໍ່ໃຫຍ່ເດ້ເນາະ. ໂດຍ ໂດຍ. ຂ້າມແມ່ນ້ຳເຊ. ຂ້າມເຊໄປອີກບໍ່ເນາະ. ເອີ ລົດນີ້ໄປໄດ້ບໍ່? ໄປໄດ້ ແຕ່ຕ້ອງຈ້າງເນາະ. ບໍ່. ຮະ? ບໍ່. ໂອ້ ລົດໃຫຍ່ເດ້ໄປໄດ້ບໍ່? ບໍ່ໄດ້. ໄປໄດ້ແຕ່ລົດຈັກ. ໄປໄດ້ແຕ່ລົດຈັກເນາະ. ເອີ ໄກບໍ່ຈາກນີ້ໄປ? ກໍບໍ່ໄດ້ໄກນະ ເຮົາເຄີຍໄປ. ເຄີຍໄປຢູ່ເນາະ ເຄີຍໄປຢູ່. ປະມານຈັກຫຼັກ? ໄກລະ 2 ຫຼັກ. 2 ຫຼັກ ໂອ້ ກໍບໍ່ໄກເນາະ. ເອົາ ມີໂອກາດດຽວໃຫ້ນ້ອງເພິ່ນພາໄປພີ່ນ້ອງ. ໂດຍ. ໄປເບິ່ງບໍ່ປະຕູນ? ນ້ອງວ່າງ. ແບບມີຢູ່ບໍ່ເຮືອນແບບໃນນີ້ມີຢູ່ບໍ່? ມີ ມີຫຼາຍ. ມີຫຼາຍເນາະ. ໂອ້ ໂອເຄ ໂອເຄ ດຽວບ່າງໆໃຫ້ ມື້ໃດບ່າງພາໄປແດ່ເດີ. ໂດຍ. ອັນວ່າຖ້າສົມມຸດວ່າເພິ່ນເຮັດເຮືອນເຮັດຊານ ຊັ່ງແຮ່ຊັ່ງຊາຍນີ້ ຫຼືວ່າແກ່ໄມ້ແກ່ຕອກ ເພິ່ນໄປໄດ້ຢູ່ບໍ່ ລົດໃຫຍ່ກະ? ຈັກແລ້ວ. ຢ້ານເອົາຂ້າມ ຄືອັນບ່າວຕຽງເອົາຂ້າມບ້ານນັ້ນນະ. ຂ້າມເຊ ຂ້າມບໍ່? ແມ່ນ. ບໍ່ໜ້າຕິ ແຕ່ວ່າເພາະວ່າລົດຈັກເຮົາກໍໄປໄດ້ຢູ່ ເນາະ. ມັນບໍ່ໄດ້ມີວັກມີຫຍັງ ໄອ້ ບໍ່ມີບໍ່? ອໍ ຍັງເປັນຫ້ວຍ ຍັງບໍ່ຈັກ. ໂດຍ ໂດຍ. ອໍ ນ້ຳເຊ. ນ້ຳເຊເລີຍເນາະ. ໂອເຄຊະເນາະ ດຽວຈັ່ງວ່າກັນອີກເທື່ອໜຶ່ງພີ່ນ້ອງເອີຍ. ໄປ ມີເວລາກ່ອນເນາະ. ໂດຍ. ດຽວລົງໄປເບິ່ງ. ໄປພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ສະບາຍດີເດີເນາະ.